ະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວທາງສະຖານີໂທລະພາບແຂວງເຊກອງ. ຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງ ດຳເນີນຊີວິດການເມືອງທ້າຍສະໄໝ. ກອງປະຊຸມດຳເນີນຊີວິດການເມືອງທ້າຍສະໄໝຂອງຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງ ໄດ້ໄຂຂຶ້ນໃນວັນທີ 11 ມີນາ 2025 ນີ້ ທີ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງເຊກອງ ໂດຍການເຂົ້າຮ່ວມຂອງສະຫາຍ ດົງເພັດ ພະຍົນ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງເຊກອງ, ມີຄະນະພັກຮາກຖານ, ຄະນະຕິດຕາມຊຸກຍູ້ກອງປະຊຸມສາມຂັ້ນຂອງແຂວງ, ຄະນະໜ່ວຍພັກ ແປດໜ່ວຍພັກຂຶ້ນກັບ ແລະ ສະມາຊິກພັກເຂົ້າຮ່ວມ. ສະຫາຍ ຄຳໄພ ສິມມະວັດ ເລຂາຄະນະພັກຮາກຖານ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງເຊກອງ ກ່າວວ່າ ກອງປະຊຸມດຳເນີນຊີວິດການເມືອງທ້າຍສະໄໝຂອງຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງ ໄດ້ໄຂຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນແຂວງເຊກອງ ພວມອອກແຮງແຂ່ງຂັນສ້າງຜົນງານໃນປີມ້ວນທ້າຍ ໃນການຈັດຕັ້ງປະຕິບັດມະຕິຕ່າງໆຂອງພັກ, ຕິດພັນກັບການສ້າງຂະບວນການຕ່າງໆ ເພື່ອຄຳນັບຮັບຕ້ອນກອງປະຊຸມສາມຂັ້ນຂອງພັກຢ່າງເປັນຂະບວນຟົດຟື້ນ. ເຊິ່ງໃນໄລຍະຜ່ານມາ, ຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງ ໄດ້ພ້ອມກັນຈັດຕັ້ງເຊື່ອມຊຶມບັນດາມະຕິຄຳສັ່ງຕ່າງໆຢ່າງທົ່ວເຖິງ, ເຮັດເປັນແຜນງານກິດຈະກຳອັນລະອຽດ ແລະ ຈັດຕັ້ງປະຕິບັດຢ່າງມີຜົນສຳເລັດ, ໂດຍໄດ້ມີການເສີມຂະຫຍາຍດ້ານດີ, ດ້ານຕັ້ງໜ້າ ແລະ ແກ້ໄຂປັບປຸງຂໍ້ຄົງຄ້າງໃຫ້ມີຄວາມເຂັ້ມແຂງດີຂຶ້ນກວ່າເກົ່າ. ນອກນີ້ຍັງໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານ, ຄູອາຈານ ໃຫ້ມີຄວາມເຂົ້າໃຈ ແລະ ເຊື່ອໝັ້ນຕໍ່ການນຳພາຊີ້ນຳຂອງພັກ, ຕິດພັນກັບວຽກງານວິຊາສະເພາະ, ເຮັດໃຫ້ພະນັກງານສະມາຊິກພັກມີຄຸນທາດການເມືອງໜັກແໜ້ນ, ປະຕິບັດໜ້າທີ່ວຽກງານຢ່າງຖືກຕ້ອງຕາມຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ມີການແບ່ງງານແບ່ງຄວາມຮັບຜິດຊອບຢ່າງຈະແຈ້ງ. ກອງປະຊຸມຄັ້ງນີ້, ຄະນະພັກຮາກຖານໄດ້ຜັດປ່ຽນກັນຜ່ານຮ່າງລາຍງານການເມືອງສອງພາກ, ຮ່າງແຜນພັດທະນາວຽກງານສຶກສາທິການ ແລະ ກິລາແຂວງ ແລະ ຜ່ານຮ່າງບົດສຳຫຼວດການນຳພາຊີ້ນຳລວມຂອງຄະນະພັກໃນໄລຍະຜ່ານມາ, ພ້ອມທັງແບ່ງຈຸສຳຫຼວດກວດກາ ແລະ ດຳເນີນຊີວິດການເມືອງຕາມລະບຽບການ.